ສ່ອັນຜັກຫອມເລີຍ. ເຮັດແຈ່ວກິນນະ. ຖ້າໂຮຍເທິງອີກເນາະພີ່ນ້ອງ ກໍຫຼາຍຢູ່ເດ້. ມະຂາມຫວານບໍ່? ເຮົາກໍຊິມາໂຮຍຜັກຫອມລົງໄປເນາະ ເພື່ອຄວາມຫອມ. ໂອ້ ທີ່ເຈົ້າຂອງເປັນຄວັນ ມາເດີພີ່ນ້ອງເດີ ແດງພີ່ນ້ອງເອີຍ ມາໃສ່ແຊບ ຖ້າດຽວໄດ້ໝົດເດ. ໂດຍ ກາບສະບາຍດີ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມາພົບພໍ້ກັບນ້ອງລາຕີພີ່ນ້ອງ ພົບພໍ້ຊ່ວງຍາມແລງເນາະ. ຕອນນີ້ກະດັງໄຟໄວ້ພີ່ນ້ອງເອີຍ ຊິມາເຮັດກິນພີ່ນ້ອງ. ພໍດີທາງອ້າຍເກັ່ງເພິ່ນກະມາອັນປະສົມປູນເນາະ ທາງປ້າແຫຼມເພິ່ນເທຄານຮົ້ວຫັ້ນແຫຼະພີ່ນ້ອງ ຍັງບໍ່ແລ້ວຢູ່ ເພາະວ່າມັນກະກວ້າງເຕີບເນາະ ແລ້ວກະຄ່ອຍເທໄປຫັ້ນແຫຼະພີ່ນ້ອງ ຍັງສອງຂ້າງ ຂ້າງນີ້ນະກະຫຼາຍຢູ່ເນາະ ຄືຊິຍັງຫຼາຍມື້ຢູ່ດອກ ແຕ່ວ່າຄ່ອຍເຮັດໄປທີລະໜ້ອຍຫັ້ນນະພີ່ນ້ອງ ກະບໍ່ໄດ້ຟ້າວເນາະ ຄ່ອຍເຮັດວຽກຕົວເອງ. ດີທາງອ້າຍເກັ່ງເພິ່ນມາກະເພິ່ນກະໄປຊ່ອຍ. ນ້ອງລາຕີວ່າຊິເຮັດກິນພີ່ນ້ອງ ມື້ນີ້ກະມີປາຄໍ່ເນາະ ທາງພໍ່ເພິ່ນເອົາມາແຕ່ບ້ານພຸ້ນແຫຼະ. ພໍ່ເພິ່ນກະເຮັດວຽກຊ່ອຍ ເພິ່ນເມື່ອຍແຫຼະ ເພິ່ນເຊົາເມື່ອຍພີ່ນ້ອງເອີຍ. ໂດຍ ພໍດີລູກຊາຍເພິ່ນມາແທນ ດຽວຊິພາໄປເບິ່ງອ້າຍເກັ່ງເພິ່ນເຮັດວຽກກ່ອນ ຈັກເລັກຈັກໜ້ອຍເນາະ ແລ້ວກະຊິມາເຮັດກິນ ຊິຕົ້ມປາຄໍ່ພີ່ນ້ອງ ແລ້ວກະຊິກ້ອຍປາຄໍ່ເນາະ ສູ່ພໍ່ປູ່ກິນມື້ນີ້. ໂດຍ ພາໄປເບິ່ງອ້າຍເກັ່ງເພິ່ນເຮັດວຽກກ່ອນບາດນີ້ເນາະ. ປາດ ພີ່ນ້ອງເອີຍ ເປີດພາບມາກະຈົນຄ່ຳຈົນມືດເນາະ ປ້າແຫຼມກະເພິ່ນປະສົມປູນໄວ້ ແລ້ວກະໄປເທຄານພີ່ນ້ອງ. ຜູ້ທາງອ້າຍເກັ່ງເພິ່ນກະມາແຫຼະ ແກ່ສົ່ງໃສ່ເລີຍ ຢ້ານສົ່ງເປື້ອນເນາະ ມານັ່ງກິນເຂົ້ານຳໝູ່ ມັນເປື້ອນແລ້ວ ບໍ່ຢາກໃຫ້ມັນເປື້ອນຕື່ມ. ໂດຍ ໃຄແຕ່ວ່າອັນນີ້ມີອັນນັ້ນເນາະ. ປາຕິໂຕ ສະບາຍດີເດີ. ບ່າວເກັ່ງບ້ານນາ ພີ່ນ້ອງເອີຍ ບ່າວເກັ່ງບ້ານນາມາຮັບເໝົາ ມາຮັບເໝົາປ້າແຫຼມບໍ? ພໍໄດ້ກິນຕົ້ມປາຄໍ່ເນາະ ໄດ້ກິນຕົ້ມປາຄໍ່ໃຫຍ່ເດີພີ່ນ້ອງມື້ນີ້. ທາງພໍ່ປູ່ເພິ່ນກະໄປແວ່ຫຼິ້ນນຳໝູ່ເພິ່ນພີ່ນ້ອງເອີຍ ເພາະວ່າດົນໆໄດ້ມາເທື່ອໜຶ່ງ. ແມ່ນ ເພິ່ນລ້າງຕີນແລ້ວເພິ່ນກໍໄປ ມີຜູ້ມາປ່ຽນ ເພິ່ນວ່າ ໂອ້ຍ ລູກຊາຍມາປ່ຽນແລ້ວໄປກ່ອນວ່າ. ໃສ່ໂຄມອີກເນາະທາງນີ້ເນາະ. ໂດຍ ເໝົາຈົນມືດນະ. ເອົາອີກລໍ້ສອງລໍ້. ພໍດີແລ້ວແຫຼະ. ຈົນໃສ່ໂຄມ ປ້າ ຫຼັບແລ້ວທາງນີ້. ສະບາຍດີ ຫຼັບແລ້ວ. ໄປນຳພໍ່ເພິ່ນຫຼັບຊ້ຳ. ພໍ ເອົາເທື່ອລະເຄິ່ງໜຶ່ງເນາະ ຢ້ານມັນໜັກໂພດ. ທາງເຂົ້າມັນຍາກຢູ່ຫັ້ນ. ເພິ່ນເທກະທາງໜ້ານີ້ແຫຼະພີ່ນ້ອງ ເທທາງໜ້າກ່ອນ ຄ່ອຍເທໄປ ຍັງຫຼາຍຂ້າງຢູ່ດອກເນາະ. ຄ່ອຍເຮັດໄປທີລະໜ້ອຍ ທີລະຂັ້ນຕອນ. ເປັນທິດເພິ່ນພຸ້ນບໍ່ຈັກເລີຍ. ແມ່ນ ຄ່ອຍເຮັດຫັ້ນແຫຼະ ແລ້ວຢູ່ດອກ. ປາອ້ອຍ ປາອ້ອຍ. ນັ້ນນະ ສົມມຸດວ່າມື້ດຽວໄດ້ນີ້ ປາຕິໂຕ ໄດ້ຂ້າງໜຶ່ງເລີຍ. ມື້ດຽວໄດ້ເຄິ່ງ ກາຍເຄິ່ງ. ແມ່ນ ເຮັດຕອນໜຶ່ງ ກາຍແລ້ວທາງພຸ້ນ. ປາ ຄືວ່າແລ້ວມັນກວ້າງແດ່ເນາະ ຄ່ອຍເຮັດ. ຕັ້ງໄຟໄວ້ກ່ອນພີ່ນ້ອງ ຈັ່ງຊິເຮັດກິນ. ທາງອ້າຍເກັ່ງເພິ່ນກະມາເທ. ໃສ່ວ່າມື້ແລງໃຫ້ມັນແຫ້ງ ເຮົານອນເດ້. ມືອາຊີບບໍ່ເດ້? ເຮົານອນກະໃຫ້ມັນແຫ້ງ ກະຄືອີກເຊົ້າມາໄດ້ແກະ. ບໍ່ ຄວາມຄິດ ຄິດໄວ້ບໍ່? ໄມ້ຄິດໄວ້ ໄດ້ຍ້າຍໄມ້ໄປເລີຍເດ້. ໂອ້ ເຮັດໄປທີລະໜ້ອຍເນາະ. ອັນບໍ່ເຮັດໄວ້ ພໍດີ ພໍດີປະສົມປູນ. ແມ່ນ ດຽວນີ້ລະຄັກ ຫີນພໍດີ. ລຸຍເລີຍພີ່ນ້ອງເອີຍ ທາງພຸ້ນແຫຼະ ສຸດມື້ອື່ນນີ້ຄ່ອຍເຮັດ. ທາງນີ້ກະໄດ້ຫຼາຍເຕີບແຫຼະ ວ່າເພື່ອປະສົມປູນອີ່ຫຍັງກະຊ້າແດ່ຫັ້ນແຫຼະ. ດີພໍ່ເພິ່ນມາແລ້ວເພິ່ນກະຊ່ອຍລູກ ຊ່ອຍລູກຊ່ອຍຫຍັງກ່ອນຈັ່ງເມືອພີ່ນ້ອງເອີຍ. ເພິ່ນກະໄດ້ມາເອົາເຂົ້າປູກເນາະ ເພາະວ່າຢູ່ບ້ານມັນບໍ່ມີ ຕ້ອງໄດ້ມາຫາຊື້ຢູ່ສະຫວັນນະເຂດເຮົາພີ້ແຫຼະ ໄກເຕີບເນາະ ປະມານ ໂອ້ ເປັນຊົ່ວໂມງພຸ້ນຈັກພີ່ນ້ອງ ໄປກະຊົ່ວໂມງປາຍພຸ້ນແຫຼະເນາະ. ຫົນທາງຍາກແດ່ ຄ່ອຍໄປ ພາໄປ ແລ້ວຂີ່ລົດສອງຄັນເນາະ ໄປຊື້ໄດ້ສາມເປົາພີ່ນ້ອງເອີຍ. ໝານ້ອຍໄດ້ເຫຍກິນ. ຍຸງເທົ່າໃດຂອງ ຍຸງຫຼາຍເທົ່າໃດ ເພິ່ນແກ້ສົ້ງ ໃສ່ສົ້ງຂາສັ້ນເລີຍນີ້. ຊິຍ່ອງເຫັນມົດແດງຢູ່ບໍ່ຄ່ຳນີ້? ເຫັນ ຂ້ອຍຮູ້ຈຸດພິກັດມັນຢູ່ ໃຫ້ມັນເຂົ້າຮ່ອງນີ້ກ່ອນ ຈັ່ງມັນໄປຕື່ມ. ຮູ້ຈັກຮອດຮ່ອງເນາະ. ສີມືຕົວເອງເນາະພີ່ນ້ອງ. ຄ່ອຍເຮັດໄປທີລະໜ້ອຍ. ຮ່ອງນີ້ຂ້ອຍໄດ້ເຮັດ. ເຮັດເອງເລີຍ ຊື້ຢູ່ໄດ໋ນີ້. ຮະ? ຊື້ແລ້ວ ເຮັດເອງເລີຍ ແລ້ວກໍຍົກຂຶ້ນອີກຈັກ ເພິ່ນຂຸດເຫຼັກເອງເພິ່ນເລີຍເດ້ພີ່ນ້ອງ. ກໍອ້າຍເທວເປັນຜູ້ເຮັດທັງນັ້ນ. ແມ່ນ. ແລ້ວເພິ່ນກໍເທໄລ່ມາ ເຂົາກໍເປັນຜູ້ຕໍ່ມາທາງນີ້. ມັນເກັ່ງ ເພິ່ນໄປຕັກປູນເລີຍ. ຄ່ຳແລ້ວຍຸງຫຼາຍພີ່ນ້ອງເອີຍ ຊິໄປເຮັດກິນແລ້ວບາດນີ້ກະ ໃຫ້ເພິ່ນຕັກປູນຊ່ອຍກັນກ່ອນ ໃກ້ຊິແລ້ວແລ້ວ ຍັງອີກລໍ້ດຽວຈັກ. ຊ່ຳຊິຢຽບ ກໍຢ່າດອກ ແປງເອົາໜ້ອຍໜຶ່ງ. ເປັນຫຍັງດອກ. ໃສ່ຫຼາຍໂພດເດ້ ບໍ່ຢາກໄປ. ເອີ ງົວຫຼາຍເນາະ ຢ້ານມັນຢຽບຫັ້ນແຫຼະພີ່ນ້ອງ. ໄດ້ບໍ່? ຫີນ ທາງໄປພັດຍາກຊ້ຳເນາະ ຂໍຍ່າງເດີ ເຫຼັກຕະປູ. ດຽວຊິໄປເຮັດກິນກ່ອນພີ່ນ້ອງເອີຍ ບາດນີ້ກໍໃຫ້ທາງເພິ່ນເຮັດວຽກກ່ອນເນາະ ດັງໄຟໄວ້ກ່ອນ ຊິໄປຂົ້ວປາ ຕົ້ມປາ ແລ້ວກໍກ້ອຍນີ້. ໂດຍພີ່ນ້ອງ ບາດນີ້ເຮົາກໍມາເຮັດກິນແລ້ວເນາະ ຫຼັງຈາກທີ່ວ່າອ້າຍເກັ່ງເພິ່ນເທຄານແລ້ວ ຍັງບໍ່ທັນແລ້ວເບິດດອກພີ່ນ້ອງ ຍັງຫຼາຍຢູ່ ແຕ່ວ່າເຮັດເທື່ອລະໜ້ອຍເອົາ. ມັນກໍເລີ່ມມື້ດຽວ. ແມ່ນ. ປາ ຕົ້ມໄວ້ກ່ອນ ໃສ່ມະຂາມ ແລ້ວກໍຕະໄຄເນາະ. ເຮົາຊິເອົາປາລົງແລ້ວບາດນີ້. ນ້ຳພົດບົວ ອັນນີ້ຊິເປັນປາຄໍ່ພີ່ນ້ອງ ຕົ້ມແລ້ວກໍກ້ອຍນີ້ ເຮັດສອງເມນູ. ໄດ້ກິນແຕ່ປາຄໍ່ພີ່ນ້ອງເອີຍ ຂອງແຊບເດ້ນີ້. ຢູ່ທາງເຮົາກໍບໍ່ຄ່ອຍມີປານໃດ ແຕ່ເກົ່ານະພໍໄດ້ກິນຢູ່ ບາດນີ້ພັດບໍ່ມີແລ້ວ. ນ້ຳບົກແລ້ວ. ແມ່ນ ໄປກ່ອນ ເຂົ້າຕົ້ມ. ຂະໜົມເຮົາຈັ່ງໃສ່ອັນເກືອແປ້ງນົວກໍໄດ້ ໃສ່ຕາມຫຼັງເນາະ. ອັນນີ້ເຮົາຊິກ້ອຍເອົາພີ່ນ້ອງ ຫຼາຍເຕີບເດ້. ກ້ອຍເຄິ່ງໜຶ່ງ ຕົ້ມເຄິ່ງໜຶ່ງ. ແມ່ນ ເຮົາກໍອັນມາຊອຍຫຍັງ ແລ້ວກໍ ໂອ້ຍ ຕາຍ ຊິເປັນລົມ. ຄັ້ນນ້ຳອັນມົດສົ້ມ ຄັ້ນມົດສົ້ມ ຄັ້ນມົດ ທຳມະຊາດນະພີ່ນ້ອງ. ອັນນີ້ຊິເປັນໝາກເຜັດຜົງ ເອົາໄວ້ກ້ອຍ. ອັນນີ້ຊິເປັນຜັກຫອມບົວກັບຜັກຫອມປ້ອມ. ກິນຈັກຈອກກໍຢາກ ໄວ້ໃຫ້ເຈົ້າກິນເອງແຫຼະ. ກິນອັນຄິດກັບຕັງຊຸງຂຶ້ນ ບາງມັນມີບັນຫາ ເປັນຢາກກິນ ກິນນີ້ເປັນໄດ້ ໃນກະຕຸກກະຕຸກ ເອົາໄປນອນແລ້ວຍ່າງກິນເຂົ້າ. ເຮົາໃສ່ມົດແດງ ເພາະວ່າມັນຈັ່ງສົ້ມ ສົ້ມແບບແຊບ. ໝາກກອກດຽວນະ ບໍ່ໃສ່ກໍຢ່າເນາະ. ເຂົ້າຂົ້ວກໍມີດອກ. ນີ້ບໍ່ ເອົາເຂົ້າຂົ້ວໃສ່ນຳ ຈັ່ງຫອມ. ໃສ່ເຂົ້າຂົ້ວເນາະ ແຕ່ເກົ່າມາເຮັດກິນແລ້ວກໍຍັງເຫຼືອຢູ່ພີ່ນ້ອງ. ໄດ້ມີບໍ່ຜັກຫອມຫັ້ນ? ຜັກຫອມບໍ່? ຜັກຫອມ. ເອີ. ມີ. ຫຼັງຈາກເຮົາເຮັດປຸງແລ້ວ ໃສ່ຜັກບຸ້ງໄປແລ້ວປຸງ ການຕົ້ມປາຫັ້ນນະ ຈັ່ງຫອມເນາະ. ເປັນຫົວບອກກ່ອນດີກວ່າ ພໍກ່ອນເນາະ ຢ່າໄປຂົມເນາະ. ພໍແລ້ວ. ໂອ້ ເປັນເປັນຢູ່ດອກ ແມ່ບ້ານນີ້ ເປັນແລ້ວບໍ່ ແຕ່ບໍ່ແຊບບໍ່ຈັກ. ຫົວຂ່າຫົວຂີງຄົບຖ້ວນ ຫົວຂີ້ໄຄ ແຊບໄດ້ ບໍ່ໄດ້ຫາແຕ່ ຜົວກໍບໍ່ຢາກໜີແຕ່ເຮືອນ ແລ້ວ ເປັນນົວດອກ ເຮັດຫຍັງກໍເປັນ. ເຮັດຫຍັງກໍເປັນ ເຮັດກິນຫຍັງກໍໄດ້. ໂອ້ຍ ອັນນີ້ມັນເປັນດອກ ອັນນີ້ມັນເຮັດ ອັນນີ້ ອໍ ຢາກເອົາຂຶ້ນໄປໝໍນເຮົາລະ. ເອົ້າ ມັນຊິນອນຢູ່. ເຮົາຊິໃສ່ອັນຜັກຫອມເລີຍ. ໄປ ໄປເຮັດແຈ່ວກິນນະ. ໄດ້ ຖ້າໂຮຍເທິງອີກເນາະພີ່ນ້ອງ ຫຼາຍຢູ່ເດ້. ມະຂາມຫວານບໍ່? ດອງຫວານ. ມະຂາມດອງອີກ. ດອງຫວານ ດອງ. ມະຂາມບໍ່ທັນສຸກ. ເຜັດນີ້ໃສ່ຫຼາຍບໍ່? ເອີ ມະຂາມດິບ. ຂາມດິບ ໂອ້ຍ ພໍປະມານ. ເຂົາໃສ່ນ້ຳ ແຮງຫຼາຍຊິກິນບໍ່ໄດ້. ເຜັດເນາະ. ແຕ່ວ່າມັນຄາວເດ້ພີ່ນ້ອງ. ມັນມີສົ້ມມົດແດງນຳເດ້. ແມ່ນ ມັນກະຕັດຢູ່ດອກເນາະ. ກ້ອຍປາພີ່ນ້ອງ ມາເບິ່ງໃກ້ໆເດີ. ຖ້າໂຮຍເທິງນຳຜັກຫອມກະກ້ອຍປາຄໍ່ພີ່ນ້ອງເອີຍ. ຫາໝາກເຜັດຜົງກ່ອນ. ໝາກເຜັດຜົງບໍ່? ຢູ່ພີ້ເດ້. ເດ້ ເຮົາມາຖອກໃຫ້ນີ້ ເອົາບໍ່? ເບິດແລ້ວບໍ່? ເອົາເລີຍ ເອົາໜ້ອຍໜຶ່ງໄປກ່ອນ ເຈົ້າ ເອົາທີນີ້ ເຮົາຊິໃສ່ອີກຊະ. ບໍ່ໄດ້ຫຼາຍດອກ. ພໍແລ້ວ. ມະຂາມຂຶ້ນ ມື້ນັ້ນໄປຂຶ້ນກັບນາງແຫຼນີ້ ຫຼາຍ ຍັງບໍ່ທັນຫຼາຍນີ້. ສີຂຽວ ຊີມບໍ່ ອ້າຍເກັ່ງ? ຊີມໂລດ. ຊີມໄດ້ບໍ່ອາຈານ? ເປີດຝາເຂັ້ມແດງ ແຊບເດ້. ຊີມນຳກັນ ຊີມເບິ່ງແຫຼະ ສອງຄົນຊີມເບິ່ງຊິເປັນແນວໃດ. ເອົາໝົກແດງໂຮຍ ບໍ່ຊື້ແລ້ວກໍຈ່າຍແລ້ວວະ. ໃສ່ແບບຫຼາຍໆເລີຍເນາະ. ນັ້ນມັນຍັງບໍ່ໄດ້ນອນ. ມື້ນີ້ນະ ນີ້ມັນຍັງບໍ່ໄດ້ນອນ. ບໍ່ໄດ້ກິນໄດ້ຈົນຄືນ ວ່າຕອນເຊົ້າພຸ້ນເດ້. ມັນກະເພນະ. ແລ້ວກໍນອນ. ມັນນອນບໍ່ຫຼັບ. ບໍ່ໄດ້ເຫຼືອ ກໍຢາກນອນ. ໂອ້ຍ ກິນສອງກ່ອງກໍຍັງຫຼັບ ຢາກນອນ. ໂອ້ຍ ເຈ້ຍຜົງ ປາ ໂພດຄັກອີ່ຫຼີທາງນັ້ນ. ມົດແດງຍັງບໍ່? ມົດແດງຍັງບໍ່? ເອົາມົດແດງຜຶກໃສ່ເລີຍ. ໃສ່ມົດແດງກ່ອນເນາະ. ໃສ່ຫຼາຍໆໂລດ ມົດແດງບໍ່ສົມດອກ. ຍັງບໍ່ຫຼາຍຫັ້ນຕິ. ໃສ່ໂລດ ໃສ່ເບິດມີ. ໃສ່ ໃສ່ເລີຍ ຊີມເບິ່ງໄວໆໄດ໋. ຄັນນ້ຳມັນອອກຫຼາຍມັນກໍສຸກ. ງົມໄປງົມມາພັດເບິດໄດ໋. ເບິດບໍ່? ມັນຕ້ອງມີແນວຕອງ. ເບິດແລ້ວ. ເຮົາໃສ່ໝາກຂາມແຫຼະເຮຍດອກ. ນີ້ແນວຕອງເດ້ ເອົາ ຖອກນ້ຳອອກພໍດີ. ຕົ້ມປາຄໍ່ພີ່ນ້ອງ ໂຄດໄວ. ເຮົາ ກໍໃສ່ນ້ຳມົດແດງເລີຍໄດ໋. ແມ່ນ ເອົາປຸກໆປາແດກເດີ. ແມ່ນ. ຈັ່ງແຊບນະ. ເຄັມໆເລີຍບໍ່? ບໍ່ເຄັມ ມັນປາແດກປຸກໆ. ບໍ່ເຄັມບໍ່? ແລ້ວກໍໃສ່ນ້ຳປາແດກພີ່ນ້ອງ ບາດນີ້ຕົ້ມປາຄໍ່ສຸດແຊບອີ່ຫຼີເດ້. ປຸກໆ ສົ້ມໆ ນົວໆ. ປາແດກ ປາແດກເຮັດເອງຊ້ຳ ເປັນສະອາດ ເປັນສະອາດເລີຍ. ແດກຂອງຕ້ອງ. ບໍ່ມີຮອດເຈັດເນາະ ລາວເຮັດ. ບໍ່ມີແນະ ນັ່ງເຊາະຢູ່ເບິດຄືນ. ກະຊາມໜຶ່ງກະເຊາະຢູ່ຫັ້ນນະ ເທິງຄົວຂີ້ ເທິງເອົາແຍກຫົວ. ຫອມທວນໆແລ້ວ. ໃຊ່ແລ້ວບໍ່ເຜັດນະ. ຫົວແຕ່ໄຫກໍມີ ໄຫ ຫຼັງໄຫນະມີແຕ່ຫົວຈົນເຕັມ. ຕົ້ມແບບທຳມະຊາດເລີຍພີ່ນ້ອງ ເບິ່ງສີສັນກະໜ້າກິນ. ບັດຕອນຊິປົງເຮົາຈັ່ງຊິໂຮຍຜັກຫອມລົງເນາະ. ບໍ່ມີໃບມະຂາມເນາະ. ອັດໄວ້ກ່ອນ ຍັງບໍ່ໄດ້ຊີມ. ຊີມເບິ່ງໄດ້ໄໝ? ຊີມໜຶ່ງຈັກຄຳ. ເຂົາຢ້ານມັນບໍ່ທົ່ວກັນ. ບໍ່ໄດ້ຂົ້ວບໍ່? ແຕ່ວ່າຄັ້ນມົດແດງແລ້ວ. ຊີມກັນເນາະ ຊີມເລີຍ ກິນນັ້ນ. ສົ້ມເດ້ ສົ້ມຄັກ ພໍດີແຫຼະ ເພາະວ່າອີນີ້ກໍໃສ່ແລ້ວ ມົດແດງ. ກ້ອຍປາຄໍ່ພີ່ນ້ອງ ໃຜເຄີຍແດ່ ແຊບໃດ໋. ເຮົາໃສ່ປາແດກ ສີສັນຊິເປັນແນວນີ້ເນາະ ແຕ່ວ່າເຮົາບໍ່ໄດ້ໃສ່ນ້ຳປາ ເພາະວ່າກ້ອຍແບບທຳມະຊາດບ້ານເຮົານີ້ແຫຼະ ເຮົາກໍມັກໃສ່ປາແດກ. ກິນໃສ່ປາແດກ ບາງຄົນເພິ່ນກິນໃສ່ນ້ຳປາກໍບໍ່ຕິກັນ. ໂຮຍແລ້ວເຮົາຈັ່ງໂຮຍໃສ່ນີ້ຕາມຫຼັງເນາະ ຈັ່ງຊິບໍ່ຫາຍ ໂຮຍເພີ່ມອີກ. ມີແຕ່ວ່າຖ້າຕົ້ມປາສຸກກ່ອນພີ່ນ້ອງ ຕົ້ມໄວ້ດົນໆໜ້ອຍໜຶ່ງ. ພີ່ນ້ອງ ບາດນີ້ກ້ອຍບວຍຢູ່ເນາະ ຕົ້ມດົນເຕີບພີ່ນ້ອງ ໃຊ້ເວລາໜ້ອຍໜຶ່ງ. ຕົ້ມປາຄໍ່ບ້ານ ເຮົາກໍຊິມາໂຮຍຜັກຫອມລົງໄປເນາະ ເພື່ອຄວາມຫອມ. ມາເດີພີ່ນ້ອງເດີ ຕົ້ມປາຄໍ່ບ້ານ ໃສ່ຜັກຫອມລົງໄປ ອັດໄວ້ກ່ອນຈັກໜ້ອຍໜຶ່ງເນາະ. ເຮົາກໍຊິມາຕັກປາກ່ອນ ເຮົາຊິມາເອົາຜັກຫອມໂຮຍກ່ອນພີ່ນ້ອງ ຊິຕັກກິນແລ້ວບາດນີ້. ເນາະ ຊີ້ນກິນນີ້ເນາະ. ວ້າ ພີ່ນ້ອງເອີຍ ຫຼາຍເຕີບເລີຍນີ້ ຕັກຊອງເອົາເນາະ ຂາຍຢູ່. ກິນລ້າງ ໄປກ່ອນແລ້ວ ຕັກໃສ່ສອງຈານພີ່ນ້ອງ ມັນຈັ່ງບໍ່ຍາກເຢີ. ໄວ້ໃສ່ຕົ້ມເອົາເນາະ. ຕັກຢູ່ລຸ່ມ ມາຕັກຢູ່ລຸ່ມເລີຍ ມາຕັກຢູ່ຂີ້ໄຜ່ເລີຍ ແມ່ນ ຈັ່ງແຊບ. ເອົາຂຶ້ນໄປກິນຢູ່ເທິງ ຈັກອຸ່ນໆເລີຍ. ອັນນີ້ເປັນຫອມເສີມເດີພີ່ນ້ອງ ເອົາໄປກິນກັບ ຫອມເສີມປ້າແຫຼມປູກ. ແມ່ນ ເພິ່ນປູກເອງ ບໍ່ໄດ້ເກັບຢູ່ໜ້ອຍໜຶ່ງ. ອັນນີ້ເຮົາໃສ່ກິນກັບເລີຍເນາະ ມີແຕ່ຜັກກິນກັບ. ນີ້ໃສ່ກະໂຕງເລີຍ ສຸກແລ້ວເນາະ. ສຸກແລ້ວ ດົນລະ. ຊີມເບິ່ງຈັກໜ້ອຍໜຶ່ງຫັ້ນ. ເບິ່ງພີ່ນ້ອງ ຢູ່ເຮືອນຄົວນອກເນາະມື້ນີ້ເນາະ. ຍ້າຍອອກມາແລ້ວ. ແມ່ນໆເລີຍ. ປາດໂທ້ ມີແຕ່ວ່າຊິຕັກເລີຍ ໃຫ້ຍາມແລງ. ຊີມໄປໄດ້ກິນພໍດີ. ຊີມແລ້ວບໍ່? ຕັກເລີຍແຫຼະນັ້ນນີ້. ຕັກເລີຍ ຕັກຊິນີ້ເລີຍເນາະ. ປາດໂທ້ ໂຕໃຫຍ່ໆ ເຮັດຖ້ວຍດຽວແລ້ວເນາະ. ຖ້ວຍດຽວກໍໄດ້ດອກ ຄົນຜູ້ນີ້. ໄປກ່ອນ ໄປກ່ອນ. ຕົ້ມປາຄໍ່ໃສ່ມົດແດງ. ເທວ ຖອກເອົາເນາະ ເອົາກະ ເປັນຫຍັງເທວ ລຸກນຳເບາະເທວຫະ ມາກິນເຂົ້າ. ພີ່ນ້ອງ ເທວເອີຍ ມາກິນ ມາກິນ. ເທວ ຂີ້ມູນນີ້ນະ ຫຼາຍແຮງດີ. ເອົານ້ຳສົດນຳ. ເທວເອີຍ ນ້ອຍພີ່ນ້ອງ ບາດນີ້ໄປກິນເຂົ້ານຳກັນພີ່ນ້ອງ ກິນເຂົ້າພີ່ນ້ອງ ບາດນີ້ແລ້ວແຫຼະ. ໂດຍ ກິນ ກິນ ເຂົ້າພີ່ນ້ອງ. ຊ່ວງນີ້ທະແລມດີໃຈອີ່ຫຼີພີ່ນ້ອງ ແມ່ກໍມາ ພໍ່ກໍມາຊ່ວງນີ້ ຄົບທີມເລີຍເນາະ. ໂດຍ ກິນ ກິນ ກິນເຂົ້າແລງນຳກັນເດີ. ກິນເຂົ້າກັບຕົ້ມປາຄໍ່. ແມ່ນ ມີຕົ້ມປາຄໍ່ ແລ້ວກະກ້ອຍປາ. ລອງຊີມເບິ່ງດູເປັນແນວໃດ. ທ່ານປະທານນະ. ຊິແຊບຢູ່ບໍ່ພໍ່? ທ່ານປະທານຊີມກ່ອນ. ເອົາມາພີ່ຖ້ວຍໜຶ່ງນີ້. ແຊບບໍ່? ເຂົາພາສາໄທເຂົາວ່າອະລ່ອຍ ແຊບ ພາສາລາວແຊບ. ເຮົາຕ້ອງນັ່ງເບື້ອງໃດເນາະ? ນັ່ງໂລດແຫຼະ. ນັ່ງນີ້ກໍໄດ້ນະ. ກ້ອຍປາຄໍ່. ເອົາດີລະ ເດັດ ໄດ້ແລ້ວ ໄປນັ້ນນະ. ອັນນີ້ ມາ ມາພີ່ນ້ອງ ກິນເຂົ້າ ກິນເຂົ້າພີ່ນ້ອງ ກ້ອຍປາຄໍ່ ເອົາມາແຕ່ບ້ານ ພໍ່ເອົາມາແຕ່ບ້ານ ໄດ້ປາເຂັງແດ່ ປາເຂັງບຶງບ້ານເຮົາທຳມະດາ ທຳມະຊາດພີ່ນ້ອງເອີຍ ປາຄໍ່ແດ່. ເຮົານີ້ມັນຢາກສົດເນາະ. ມັກສົດນ້ຳ. ໂອ້ ແຊບເນາະ. ແຊບ ແຊບ ແຊບ. ບໍ່ຢາກໄປກິນເຂົ້ານອກບ້ານແລ້ວ. ມີເຮັດກິນແຊບເນາະ ແຕ່ວ່າຕາເກັ່ງກໍໄດ້. ມັນກໍຢາກຢູ່ເຮືອນຢູ່ຊານຢູ່ເນາະ. ບໍ່ເຄີຍໄດ້ ບໍ່ເຮັດກິນ ບໍ່ເຄີຍ. ຫຍັງກໍ ກ້ອຍປາຄໍ່ບໍ່ເຄີຍເຮັດດອກ. ມາແຕ່ປາຊິວ ຍັງບໍ່ເຄີຍກິນ. ກ້ອຍຊອຍ. ເຮົາເຄີຍກິນແຕ່ກ້ອຍຊອຍເດ້. ແຊບຢູ່ເດ້ເນາະ. ກ້ອຍໃສ່ນ້ຳ ສົດນ້ຳເດ້. ກ້ອຍສົດບໍ່ເພິ່ນເອີ້ນທາງບ້ານເຮົາ. ແມ່ນແຫຼະ. ຊອຍແຊ່ ແຊບເດ້ ຖ້າວ່າມີໂຕໃຫຍ່ໆເນາະ. ຖ້າມັນແດງຄືກັນ. ນີ້ເຂົາເອີ້ນກ້ອຍຜົງ. ເລື່ອງ ແຊບກວ່າ. ໄປເຍືອງເອົາມົດແດງພີ່ນ້ອງເອີຍ ມາໃສ່ແຊບ. ຖ້າດຽວໄດ້ມົດແດງ. ດອກແຄເພິ່ນມັນອ້ວນ ເພິ່ນເອົາຫຍັງມາກິນ? ມົດແດງເອົາຊະ ເພິ່ນເອົາບໍ່? ດອກແຄ ເຮົາຫຍັງກໍໄດ້ ໝູກັບປາ. ນີ້ນອກມັນພາອອກບານເຕັມນີ້ເລີຍ. ເຫັນຫຼາຍບໍ່? ຫຼາຍ. ເອົາໃສ່ບໍ່? ເນັ້ນຄືເອົາໄປເບິ່ງ. ປັບຊື້ແລ້ວກໍຍັດໃສ່. ມື້ເຊົ້ານີ້ມັນບານເຕັມຕົ້ນ ຕ່ຳກໍມີ. ເອົາຜັກຊີຜັກໃສ່ນຳແຊບ. ເອົາໄຂ່ໃສ່ແລ້ວ. ມື້ເຊົ້າມາກໍມາເກັບ. ຜັກຊີຍັດໃສ່ນະແຊບ. ຜັກຊີ້ນໝູແລ້ວກໍ ນີ້ຫຍັງເຂົາເອີ້ນ ໄຂ່ຕີໃສ່ນຳ ຮ້ອນເດ້. ໃສ່ຮ້ອນນຳ ມັນໃສ່ນຳ ແຊບໄດ໋. ໃສ່ຮ້ອນພ້ອມ. ແລ້ວມາຫໍ່ໃສ່ດອກແຄ ເອົາໄປໜຶ້ງ. ແບບໂອ້ ປູທີ່ຍັງໄດ້ບໍ່? ຜັກຫຍັງໃສ່ກໍໄດ້ນະ ກົບກໍໄດ້ ປາກໍໄດ້. ມື້ອື່ນມັນຊິໄປເກັບ ເອົາຫຼົ່ນໄປແລ້ວ. ຕອນເຊົ້າກໍຫຼົ່ນແລ້ວ. ເອົາຫຼົ່ນກັບໄມ້ແມ່ນເອົາໝາກຫຼາຍ ເລື່ອງຫຍັງພາຍກັນເບິ່ງ ຈົນຂີ່ລົດກັບໄປເບິ່ງເຫັນບໍ່? ຊ່ວງນັ້ນກໍໄປເກັບໃນປ່າໄດ້ໜ້ອຍດຽວ. ຫຼາຍເຕີບເນາະບັດ. ແລ້ວມັນຢູ່ວັດປ່າເດ້ ມັນບໍ່ໄດ້ຢູ່ ເຮົາເຫັນຢູ່ວັດປ່າ ເຮົາເຫັນໃນ ຫຼາຍເທົ່າໃດ ແຕ່ວ່າມີຢູ່ ຫຼາຍໆ ຍັງບໍ່ໄດ້ເຂົ້າໄປ. ແລ້ວກໍຮູ້ ມັນຫຼົ່ນ ເອົາລະເບິ່ງຄລິບລະເຫັນ ພາເຂົາໄປເຮັດຕົ້ນ ມັນເຫັນຢູ່ ເຫັນມັນຫຼົ່ນ ເຂົາກໍຫຼາຍມື້ນະ ພານາງປຸຍໄປເຮັດຕົ້ນ. ປຸຍໃສ? ປຸຍດຽວເຮົາແຫຼະ. ເອີ ກິນແລ້ວບໍ່ເຮືອນ. ມັນໄກ່ເພດານຍັງແຕ່ງຢູ່. ມັນໄດ້ຜົວບໍ່? ຍັງໂສດຢູ່. ໂສດຢູ່ ບໍ່ເອົາ. ຍັງຄົນບໍ່ໄດ້ສົນນຳຜູ້ບ່າວເລີຍ. ບໍ່ໄດ້ເຮືອນຢູ່ ທາງໜອງຫຼົ່ມນະ. ທາງເຂົ້າໄປທາງປ່າ ໄປທາງງວນ. ເປັນງວນມັນທາດ ເປັນໜອງຫຼົ່ມຫັ້ນນະ. ເປັນໜອງຫຼົ່ມ. ນັ້ນບໍ່ ຫົວຕອນໄປຫາກິນນະ. ມັນມີຢູ່ໃນພຸ້ນເນາະ ຄົນບໍ່ຮູ້ລະຫຼົງ ປ່າໃຫຍ່. ລົງໄປເນາະ ຄົນບໍ່ໄດ້ໄປຫາເພິ່ນແຫຼະ. ເຂົາວ່າມາທອດພຸ້ນ ທອດອັນ ທອດຫຍັງເກາະ ເຂົາເອີ້ນອັນ ໜອງໂກມ ໜອງໂກມ ເຂົາວ່ານະ. ໜອງໂກມແມ່ນ ບໍ່ໄກໆນັ້ນ. ບໍ່ໄດ້ຂອດ ມີຄົນທ່ຽວແຖວນັ້ນນະ. ແຕ່ມັນຖ້າເຂົາໄປຫາເຫັດນະ ໃນຍາມເຫັດກໍຫາເຫັດ. ມັນມີແມ່ ນ້ຳມັນຢູ່ບໍ່? ມັນຊອດແຕ່ກັນກັບໜອງໂກມ. ນ້ຳໜອງໂກມບໍ່ບົກຈັກເທື່ອ. ນ້ອງບໍ່ໄດ້ໃຫຍ່ມັນບົກ. ເປັນບຶງ. ມັນທຳມະຊາດຂອງມັນ. ນີ້ແມ່ ນ້ອງໄປເມືອງນາວມັນກໍບໍ່ບົກ ນ້ອງແຂງ ມີແຂງ. ເມື່ອໄປເບິ່ງກໍບໍ່ເຫັນ. ມີແມ່ ນ້ຳນາວນີ້ໄດ້ແຂງມັນຂຶ້ນມາກິນ. ໄດ້ເຮັດຫຍັງກໍບໍ່ໄດ້ ເປັນໄຂ້ເລີຍ. ແຂງນ້ຳຈືດ. ມີເກົ້າ ໄດ້ໄປກິນ ໄດ້ແລ້ວນະ. ກິນນ້ຳບໍ່ໄດ້. ນີ້ນະ. ກິນເຂົ້າພີ່ນ້ອງ ບາດນີ້ ໃຫ້ເພິ່ນກິນເຂົ້າກ່ອນ. ແຊບໆ ໄປເກັ່ງເພິ່ນໄປກິນນ້ຳເນາະ. ອີ່ມແລ້ວພີ່ນ້ອງເອີຍ ມີແຕ່ວ່າຊິຂໍຈົບຄລິບແລ້ວພີ່ນ້ອງ ຖ້າພົບພໍ້ຄລິບໜ້າເນາະ. ໂດຍຄລິບນີ້ລາໄປແລ້ວເດີພີ່ນ້ອງ ຂໍກ່າວຄຳວ່າສະບາຍດີ ສະບາຍດີ.